ກາບທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍ. ມື້ນີ້ອ້າຍຈະພາທຸກຄົນໄປເສຍຫຍ້າໄຮ່ເນາະພີ່ນ້ອງ. ນີ້ພາບບັນຍາກາດປະມານນີ້ເລີຍ. ເບິ່ງວິວບັກງາມໆເດີພີ່ນ້ອງ. ໄຮ່ເຮົາລະຢູ່ເທິງພຸ້ນເນາະ. ດຽວເຮົາຈະຍ່າງໄປໄຮ່ເນາະພີ່ນ້ອງ. ນີ້ ສາລີ ຕື່ມອີກໜ້ອຍໜຶ່ງຊິໄດ້ກິນແລ້ວສາລີນີ້. ປະມານເດືອນ 8 ອະ ເດືອນ 9 ອະ ໄດ້ກິນເນາະພີ່ນ້ອງ. ເດືອນ 10 ມຸ ນີ້ຕູບຂອງຜົມນະຮະ. ແລະນີ້ກໍຄືໝາກ ໃບກະດຶຣ ໃບກະດຶຣ ເອົາໄວ້ເຮັດສົ້ມກິນ.